ລັດຖະບານລາວສຸມທ່າແຮງເພື່ອຊ່ວຍເຫຼືອຜູ້ທີ່ຖືກໄພນ້ຳຖ້ວມ. ບໍລິສັດພັນເພັດກະສິກຳຈະຜະລິດເຂົ້າສົ່ງອອກໄປປະເທດກູບາ. ສະບາຍດີທ່ານຜູ້ຊົມ, ການຊ່ວຍເຫຼືອຈາກສູນຮ່ວມມືອາຊຽນ ຫຼື ASEAN Coordinating Center ໃນການຊ່ວຍເຫຼືອດ້ານມະນຸດສະທຳ ໄດ້ມາເຖິງສະໜາມບິນວັດໄຕ ສປປ ລາວ ໂດຍແມ່ນເຄື່ອງບິນຂອງກອງທັບປະເທດມາເລເຊຍ ບັນທຸກເຄື່ອງຊ່ວຍເຫຼືອລວມມີ 2,596 ຊຸດເຄື່ອງອະນາໄມ, 1,400 ປ໋ອງແຈຣີ, 1,400 ມຸ້ງກັນຍຸງ ແລະ 330 ເຄື່ອງໃຊ້ໃນຄອບຄົວ. ພ້ອມນັ້ນ, ທາງລັດຖະບານລາວກໍໄດ້ອະນຸມັດຍົນແປດລຳ ເພື່ອໃຊ້ຂົນເຄື່ອງໄປແຈກຢາຍໃຫ້ຜູ້ທີ່ປະສົບໄພນ້ຳຖ້ວມໃນຫົກແຂວງພາກກາງ ແລະ ພາກໃຕ້. ທ່ານ ວິໄລພົງ ໄດ້ກ່າວວ່າ ລັດຖະບານໄດ້ອະນຸມັດທຶນສຸກເສີນ 1,650 ລ້ານກີບ ເພື່ອຊ່ວຍເຫຼືອໃນຫົກແຂວງ, ໃນນັ້ນແຂວງຈຳປາສັກ 500 ລ້ານກີບ, ແຂວງເຊກອງ 100 ລ້ານກີບ, ອັດຕະປື 100 ລ້ານກີບ, ສາລະວັນ 600 ລ້ານກີບ, ຄຳມ່ວນ 50 ລ້ານ ແລະ ແຂວງສະຫວັນນະເຂດ 300 ລ້ານກີບ. ນອກຈາກນີ້ຍັງມີບັນດາບໍລິສັດການຄ້າຕ່າງໆ ຫຼາຍພາກສ່ວນອອກເງິນຊ່ວຍເຫຼືອ ເຊັ່ນ ບໍລິສັດເຄືອ ST Group 2.5 ຕື້ກີບ, ບໍລິສັດພົງຊັບທະວີຈຳກັດ 2 ຕື້ກີບ, ບໍລິສັດການປຶກສາການລົງທຶນສ້າງເຂື່ອນ 2 ຕື້ກີບ ແລະ ຈາກພາກສ່ວນອື່ນໆ ຫຼາຍກວ່າ 6.5 ຕື້ກີບ. ທັງໝົດເຫຼົ່ານີ້ຈະເອົາໄປຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ສະບາຍດີທ່ານຜູ້ຊົມ. ໃນໂອກາດທີ່ທ່ານ ໂຣດຣິໂກ ມາແມກາ ລັດຖະມົນຕີກະຊວງການຄ້າ ແລະ ການລົງທຶນຕ່າງປະເທດ ສາທາລະນະລັດກູບາ ພ້ອມຄະນະມາຢ້ຽມຢາມ ສປປ ລາວ ໃນມື້ວັນທີ 8 ກັນຍາ ປີ 2019 ຜ່ານມາ, ທ່ານພ້ອມຄະນະຍັງໄດ້ໄປຢ້ຽມຢາມບໍລິສັດພັນເພັດພັດທະນາການກະສິກຳຈຳກັດ ໂດຍແມ່ນທ່ານ ທອງສະຫວັນ ບຸນມີ ປະທານບໍລິສັດ ພ້ອມພະນັກງານຈາກກະຊວງການຕ່າງປະເທດ ແລະ ກະຊວງກະສິກຳປ່າໄມ້, ກະຊວງອຸດສາຫະກຳການຄ້າລາວ ເປັນຜູ້ຮັບຕ້ອນ. ບໍລິສັດພັນເພັດພັດທະນາກະສິກຳ ເປັນບໍລິສັດຕົວແບບແຫ່ງຊາດໃນການຜະລິດກະສິກຳ, ໂດຍສະເພາະຜະລິດເຂົ້າ, ຮັບປະກັນການບໍລິໂພກພາຍໃນ ແລະ ເປັນສິນຄ້າສົ່ງອອກຕ່າງປະເທດ. ດັ່ງນັ້ນ, ລັດຖະບານລາວຈຶ່ງມອບໃຫ້ກະຊວງກະສິກຳ ນຳເອົາຄະນະຜູ້ແທນປະເທດກູບາລົງມາຢ້ຽມຢາມ ເພື່ອເປັນຊ່ອງທາງໃນການຊື້ຂາຍເຂົ້າ ແລະ ສົ່ງເຂົ້າອອກໄປຂາຍໃນຈຳນວນແສນໂຕນໄປຍັງປະເທດກູບາ, ຊຶ່ງບໍລິສັດພັນເພັດຈະເປັນຜູ້ຈັດຕັ້ງປະຕິບັດ. ທ່ານລັດຖະມົນຕີກະຊວງການຄ້າ ແລະ ການລົງທຶນຕ່າງປະເທດກູບາ ເຊື່ອໝັ້ນວ່າ ບໍລິສັດພັນເພັດຈະສາມາດຜະລິດເຂົ້າສະໜອງໃຫ້ຢ່າງພຽງພໍກັບຄວາມຕ້ອງການ, ຍ້ອນວ່າບໍລິສັດມີທ່າແຮງຫຼາຍດ້ານ, ໃຊ້ເຄື່ອງກົນຈັກເຂົ້າໃນການຜະລິດຄົບວົງຈອນ ແລະ ມີເນື້ອທີ່ຈຳນວນຫຼວງຫຼາຍ ແລະ ສາມາດຜະລິດເຂົ້າສອງລະດູໄດ້ຫຼາຍພັນໂຕນ.